ໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ມິຖຸນາ 2025, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ລົມ ແລະ ແສງອາທິດ, ເຊິ່ງໃນໄລຍະຜ່ານມາ ລັດຖະບານໄດ້ມີນະໂຍບາຍສົ່ງເສີມພິເສດຫຼາຍຢ່າງ ໃຫ້ຜູ້ພັດທະນາ ແລະ ຜູ້ສະໜອງທຶນ ເພື່ອພັດທະນາຂະແໜງການພະລັງງານໄຟຟ້າ ຈົນເກີດມີໂຄງການພັດທະນາເຂື່ອນໄຟຟ້າທັງໝົດ 100 ກວ່າແຫ່ງໃນປັດຈຸບັນ. ທ່ານ ມາໄລທອງ ກົມມະສິດ ໃຫ້ຮູ້ວ່າ ອັນພົ້ນເດັ່ນສາມາດນຳໃຊ້ທ່າແຮງຈາກແຫຼ່ງນ້ຳທີ່ມີ ເພື່ອສ້າງແຫຼ່ງຜະລິດໄຟຟ້າໄດ້ເຖິງ 109 ແຫ່ງ, ລວມກຳລັງການຕິດຕັ້ງ 12,235.84 ເມກາວັດ, ໃນນັ້ນຊົມໃຊ້ພາຍໃນ 4,600 ເມກາວັດ, ຄິດເປັນ 37 ສ່ວນຮ້ອຍຂອງກຳລັງການຕິດຕັ້ງ. ສົມທຽບໃສ່ປີ 1975 ປະເທດເຮົາມີແຫຼ່ງຜະລິດໄຟຟ້າທັງໝົດສີ່ແຫ່ງ, ລວມກຳລັງການຕິດຕັ້ງ 33 ເມກາວັດ ແລະ ສະໜອງໄຟຟ້າຊົມໃຊ້ໃນຄົວເຮືອນໄດ້ພຽງ 3 ສ່ວນຮ້ອຍໃນປີ 2005. ປະຊາຊົນທີ່ຕັ້ງຢູ່ຖິ່ນຖານກະແຈກກະຈາຍທົ່ວປະເທດ ສາມາດເຂົ້າເຖິງໄຟຟ້າໄດ້ຫຼາຍກວ່າ 96 ສ່ວນຮ້ອຍ. ການພັດທະນາແຫຼ່ງພະລັງງານດັ່ງກ່າວ ໄດ້ສ້າງລາຍຮັບອັນສຳຄັນຕໍ່ການພັດທະນາເສດຖະກິດສັງຄົມ. ໃນໄລຍະຜ່ານມາ, ສະເພາະປີ 2024 ລາຍຮັບຈາກການສົ່ງອອກໄຟຟ້າມູນຄ່າ 2,655 ຕື້ໂດລາສະຫະລັດ, ເພີ່ມຂຶ້ນ 12 ສ່ວນຮ້ອຍຈາກປີ 2023. ການລົງທຶນພັດທະນາແຫຼ່ງໄຟຟ້າຕ່າງໆ ໄດ້ນຳເອົາຜົນປະໂຫຍດປິ່ນອ້ອມມາສູ່ປະເທດເຮົາ, ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ ແລະ ອື່ນໆ, ເຊິ່ງປະກອບສ່ວນອັນສຳຄັນຕໍ່ການປ່ຽນແປງວິຖີຊີວິດ ແລະ ຍົກລະດັບການເປັນຢູ່ຕໍ່ປະຊາຊົນລາວ ທັງພາຍໃນຕົວເມືອງ ແລະ ຊົນນະບົດ. ໃນໂອກາດນີ້, ທ່ານນາງ ປິງຄຳ ລາຊະສິມມາ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳຄິດຄຳເຫັນວ່າ ການຄຸ້ມຄອງ ແລະ ການພັດທະນາພະລັງງານໄຟຟ້າ ຍັງມີຫຼາຍບັນຫາທີ່ຈະຕ້ອງປັບປຸງ ແລະ ແກ້ໄຂ. ສະນັ້ນ, ຈຶ່ງສະເໜີໃຫ້ລັດຖະບານປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມສະໜອງໄຟຟ້າໃຫ້ພຽງພໍຄວາມຕ້ອງການ ທັງພາຍໃນ ແລະ ສົ່ງອອກຕ່າງປະເທດ, ໂດຍການພິຈາລະນາພັດທະນາໄຟຟ້າ, ພະລັງງານຄວາມຮ້ອນ ຫຼື ພະລັງງານໄຟຟ້າອື່ນໆ ເພື່ອຮັບປະກັນການພັດທະນາລະບົບພະລັງງານໄຟຟ້າໃຫ້ມີຄວາມສະຖຽນ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງດ້ວຍລາຄາທີ່ເໝາະສົມ ແລະ ເປັນທຳ.